ສະບາຍດີ. ໂດຍ ສະບາຍດີ. ສະບາຍດີ ສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກ ມາແບບ ຊິວ່າໃດ ເປີດໃຈເນາະ. ໂດຍ. ໂດຍ ຂໍອະນຸຍາດຖາມ ຊື່ແນວໃດ? ຊື່ເມ. ຮະ? ຊື່ເມ. ອາຍຸຈັກປີລະເນາະ? ອາຍຸ 18. ຜ່ານມາເຄີຍສ້າງຄອບຄົວບໍ່? ບໍ່ ບໍ່ເຄີຍ. ໂດຍ ເຄີຍມີຜູ້ບ່າວຜູ້ແພວຢູ່ບໍ່ນ້ອງລະ? ຫຶ? ແບບວ່າເຄີຍມີຜູ້ບ່າວຜູ້ແພວມາຈີບ ຫຼືວ່າຄົບກັນເປັນແຟນຫຍັງຊີ້ນະ? ນັ້ນນະ ແຕ່ເກົ່າເຄີຍ. ກໍເຄີຍມີແບບມີແຟນມີຫຍັງຢູ່ເນາະ? ໂດຍ. ແຕ່ລະຄົນນີ້ຄົບກັນດົນບໍ່? ນະ ປະມານ 5 ເດືອນ 6 ເດືອນ. ໄວລຸ້ນເນາະ. ໂດຍ. ໄວລຸ້ນຄົບກັນກໍຊິວ່າແນວບໍ່ດົນປານໃດ. ແມ່ນ. ແລະນ້ອງຫຼ້ານີ້ອອກມາເປີດໃຈມື້ນີ້ເນາະ. ໂດຍ. ຄືເປີດໃຈນີ້ ເປີດໃຈແບບໃດ? ຫາຄົນຄຸຍຊື່ໆບໍ່ ຫຼືວ່າຫາແບບຄູ່ຊີວິດເລີຍຫຍັງຊີ້ນະ? ຫາແບບຄູ່ຊີວິດ. ພ້ອມສ້າງສາ ຫຼືວ່າພ້ອມມີຄອບຄົວແລ້ວແມ່ນບໍ່? ໂດຍ. ຄິດວ່າຢາກຄຸຍຜູ້ບ່າວທາງໃດ? ເອົາທາງໃດກໍໄດ້. ທາງໃດກໍໄດ້. ໂດຍ. ໂດຍ. ມີສະເປັກຜູ້ຊາຍຢູ່ບໍ່ນ້ອງລະ? ມັກຜູ້ຊາຍປະມານໃດ? ຮູບຮ່າງໜ້າຕາຫຼໍ່ບໍ່ ສູງຂາວ ວ່າມາເນາະ. ບໍ່ ເອົາແບບໃດກໍໄດ້ຫັ້ນນະ ແຕ່ວ່າເຮົາກໍບໍ່ຮູ້ຊິເລືອກ. ເອົາ ເວົ້າແທ້ບໍ່? ໂດຍ. ໂດຍ. ບໍ່ກ່ຽວຮູບຮ່າງໜ້າຕາອີ່ຫຍັງປະມານນີ້? ຮູບຮ່າງໜ້າຕາບໍ່ກ່ຽວ. ອໍ. ພໍແຕ່ຮັກເຮົາ ຈິງຈັງກັບເຮົາ. ອາຍຸເດຊະ ຈຳກັດບໍ່? ບໍ່. ຄິດວ່າຢາກຄຸຍປະມານຈັກປີຂຶ້ນໄປ? ເອົາອາຍຸເທົ່າໃດກໍໄດ້. ຄືນ້ອງນີ້ 18 ເນາະ. ໂດຍ. ຢາກຄຸຍແບບລຸ້ນດຽວຂຶ້ນໄປບໍ່ ຫຼືວ່າເອົາ 20 ຂຶ້ນໄປ? ເອົາ 20 ຂຶ້ນໄປ. ເອົາແບບລຸ້ນໃຫຍ່ກວ່າເຮົາຫັ້ນນະ. ເພາະວ່າລຸ້ນດຽວກັນກະຄືແບບນີ້ແຫຼະ ກະໄວລຸ້ນເນາະ. ໂດຍ. ຊິວ່າຄົບໄວເລີກໄວ. ແມ່ນ. ເປັນແນວໃດແບບວ່າຄວາມຮູ້ສຶກ ຂໍອະນຸຍາດຖາມ ແບບຄືຢາກສ້າງຄອບຄົວແລ້ວນ້ອງລະ? ນັ້ນນະ. ຄິດແນວໃດ? ແລ້ວແຕ່ຊິຕອບ. ຢູ່ຄົນດຽວມັນເຫງົາບໍ່ ຫຼືວ່າແບບໃດ? ແມ່ນ ແບບ ຫຼືວ່າເຫັນໝູ່ເຫັນຄູ່ໄດ້ແລ້ວຢາກມີ ຢາກຫຍັງ ຢາກມີຄູ່ມີຄີງຄືໝູ່ຫຍັງຊີ້ບໍ່? ແມ່ນ. ນ້ອງເພິ່ນອາດຈະມີຄຳເວົ້າເນາະ ແຕ່ວ່າອາດຈະຍັງບໍ່ຮູ້ວ່າຈະເລີ່ມຈາກຈຸດໃດແມ່ນບໍ່? ໂດຍ. ໂດຍ. ແລະຄົນທີ່ຊິເຂົ້າມານີ້ຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່ ຫຼືວ່າຊາວໄຮ່ຊາວນາຄ້າຂາຍນີ້ກະຄຸຍໄດ້? ໂດຍ. ຄຸຍໄດ້ຄືກັນບໍ່? ຄຸຍໄດ້ຄືກັນໝົດ. ຂໍອະນຸຍາດຖາມ ນ້ອງຫຼ້າເຄີຍໄປໄທບໍ່? ບໍ່ ບໍ່ເຄີຍ. ເຄີຍເຮັດການເຮັດງານແບບກິນເງິນດຳເງິນເດືອນບໍ່ນ້ອງຫຼ້າ? ເຄີຍ. ໄປເຮັດງານຫຍັງເມື່ອກ່ອນ? ແຕ່ກ່ອນນະ ໄປເຮັດງານຕັດຫຍິບ. ໂດຍ. ຢູ່ໄດ້ດົນບໍ່? ນະ ຕັດຫຍິບ ຢູ່ໄດ້ດົນຢູ່ ແຕ່ວ່າແບບວ່າເຮົາມາເປັນເຊດຕິງຫັ້ນນະ. ໂອ້. ກໍເລີຍໄດ້ຜ່າ ໄດ້ຜ່າແລ້ວກໍໄດ້ຢຸດງານກ່ອນ. ໂດຍ. ຢຸດງານແລ້ວ ແລ້ວກໍຫົວໜ້າເພິ່ນກໍເລີຍວ່າໃຫ້ເຊົາຄັກໆກ່ອນຈັ່ງມາ ເພິ່ນວ່າ. ເພິ່ນວ່າ ຜ່າຕັດຮຽບຮ້ອຍ. ແມ່ນ ຜ່າຕັດແຕ່ດົນແລ້ວ. ຕັ້ງແຕ່ບຸນຊ່ວງເຮືອພຸ້ນ. ເດືອນກ່ອນພຸ້ນ. ມັນເປັນແນວໃດ ເຮັດງານຢູ່ດີໆ ແລ້ວແບບວ່າເຈັບຂຶ້ນມາບໍ່? ແມ່ນ ເຈັບຂຶ້ນມາແບບແຮງໆຫັ້ນນະ. ຈົນໄດ້ເອົາໄປໂຮງໝໍດ່ວນ. ແລ້ວກໍໄດ້ຜ່າເລີຍ. ເຈັບ ມັນຊິແຕກເລີຍນະ. ຕອນເຈັບນີ້ແບບນ້ອງຫຼ້າເຮັດຫຍັງຢູ່? ນັ້ນນະ ຕອນນັ້ນນະ ຫາ ມັນຊິເຈັບນະ ມັນເຈັບຕອນແລງໆ ຕອນປະມານ 4 ໂມງປາຍ 5 ໂມງ ຕອນຊິເລີກວຽກ. ແລ້ວບາດນີ້ພໍດີເຈັບແຫຼະ ເວົ້າກັບໝູ່ໃນໂຮງງານນະ ໝູ່ກໍເລີຍວ່າ ໂອ້ ບໍ່ເປັນຫຍັງດອກ ຢ້ານບໍ່ແມ່ນໄສ້ຕິ່ງ ຄັນໄສ້ຕິ່ງກໍຍ່າງບໍ່ໄດ້ ເພິ່ນວ່າ. ພໍດີເຮົາກໍເລີຍໄປນອນເບິ່ງກ່ອນວ່າ ນອນປຶບປະມານຕອນກາງຄືນມາ ແລ້ວບໍ່ໄດ້ນອນໝົດຄືນຫັ້ນນະ ຮູ້ສຶກປວດ. ແບບວ່າມັນເຈັບ ແຕ່ກໍພໍຢູ່ໄດ້ຊີ້ບໍ່ ແມ່ນ ຕອນນັ້ນ? ແລ້ວບັດນີ້ ມື້ອື່ນຕອນເຊົ້າມາ ບັດນີ້ພໍດີຍໍລົດລົງຫັ້ນນະ ຍໍລົດລົງເຮືອນ. ເອົາລົດລົງເຮືອນ ບັດນີ້ນະ ພໍດີຂີ່ລົດມາ ແລ້ວກະມາທາງພໍ່ເຖົ້ານີ້ເດ້. ແລ້ວພໍ່ເຖົ້າພາໄປໂຮງໝໍ ເພາະວ່າຢ້ານ ເພື່ອຊິຮອດໂຮງໝໍກໍບໍ່ແມ່ນງ່າຍ. ເພື່ອອອກມາແຕ່ໂພນສິມຫັ້ນນະ. ໂດຍ. ໂຍກ ມັນກໍດົນເຕີບເນາະ ເປັນຫຼາຍຊົ່ວໂມງ. ເປັນໝໍເພິ່ນກໍກວດ ກໍບັກໜຶ່ງດົນເຕີບ ຈົນຊິແຕກເລີຍ. ແບບຈົນຍ່າງບໍ່ໄດ້ນະ ໝໍຈົນເອົາລໍ້ມາຍູ້ເອົາ. ຍັງໄຄທີ່ວ່າກໍຍັງໂຊກດີເນາະ ແມ່ນ ໄປທັນ. ແມ່ນ. ຄັນແຕກນີ້ກໍຄືວ່າຫັ້ນແຫຼະເນາະ ທຸກຄົນ. ອັນນັ້ນເຮົາໄປຕາມຫຼັງໝູ່ ພໍດີເພິ່ນກໍຜ່າໃຫ້ກ່ອນ. ຜ່າແລ້ວ ແລ້ວກໍໄຟດັບເລີຍ. ເອົ້າ ໄຄແນ່ ຜ່າຕັດແລ້ວແລ້ວໝໍ. ຄິດວ່າແນວຍັງມີບຸນຢູ່ ເອົາງ່າຍໆກັນເນາະ. ແມ່ນ ຍັງມີບຸນ. ແບບວ່າຊິວ່າແນວຜ່າຕັດຮຽບຮ້ອຍແລ້ວ ມັນໄຟກໍແບບວ່າດັບກະທັນຫັນ. ແມ່ນ ດັບເລີຍ. ແລ້ວກະ ຈາກຫັ້ນມາແລ້ວກໍບໍ່ໄດ້ໄປເຮັດງານບໍ່ບາດນີ້? ແມ່ນ ບໍ່ໄດ້ໄປເຮັດງານ ເພາະວ່າປະມານ 2 ເດືອນ 3 ເດືອນນີ້ແຫຼະ ແລ້ວເຮົາກໍລອງໄປສະໝັກວຽກອີກ ແລ້ວບາດນີ້ເຮັດບໍ່ໄດ້ ເຮັດໄດ້ມື້ໜຶ່ງ ແລ້ວກະແບບໄຂ້ສັ່ນເລີຍບາດນີ້. ເພາະວ່າເຮົາຢຽບຈັກອີກເດ້ ຢຽບຈັກແລ້ວກະຍໍຂອງໜັກ. ແບບວ່າມັນເປັນແນວໃດ? ບາດແຜຍັງບໍ່ດີບໍ່ ຫຼືແນວໃດ? ແມ່ນ ທາງນອກນະດີ ແຕ່ທາງໃນນະຍັງບໍ່ດີ ຍັງບໍ່ເຊົາຄັກ. ໄຂ້ສັ່ນໄດ໋ ແລ້ວກະບໍ່ຢາກກິນເຂົ້າກິນນ້ຳ. ນັ້ນແຫຼະ ໝໍເພິ່ນກໍວ່າ ຖ້າຜ່າຕັດແລ້ວບໍ່ຢາກໃຫ້ເຮັດຂອງໜັກ ມັນໄດ້ປີໜຶ່ງຈັ່ງຊິໄດ້ເຮັດ ເພິ່ນວ່າ. ໂອ້ ໂດຍ ເພິ່ນກໍມີກຳນົດໃຫ້ເນາະ. ແມ່ນ ຜູ້ບາງຄົນນະ ຍໍຂອງໜັກນີ້ໄສ້ຂາດຕາຍເລີຍ. ໂຕ ຕອນນີ້ໄດ້ຈັກເດືອນແລ້ວຊະນ້ອງຫຼ້າ ພັກຟື້ນມານີ້? ໂອ້ ກໍໄດ້ຫຼາຍເດືອນເຕີບ 2-3 ເດືອນຮອດຢູ່ບໍ່? ກາຍ. ບຸນຊ່ວງເຮືອ ບໍ່ແມ່ນບຸນຊ່ວງເຮືອອັນເດືອນນີ້ເດ້ ເດືອນກ່ອນພຸ້ນ. ປີກີ້ນີ້ພຸ້ນເນາະ. ແມ່ນ. ບຸນຊ່ວງເຮືອທຸກຄົນເອີຍ ກະຮອດບຸນຊ່ວງເຮືອອີກເທື່ອໜຶ່ງ ກະຖືວ່າຄົບປີບາດນີ້ເນາະ. ໂດຍ ກະສາມາດເຮັດວຽກເຮັດງານໄດ້. ເຮັດກະຄ່ອຍໆ ເພາະວ່າມັນກະຍັງເຄືອງໆຢູ່. ເຮົາຂຸດນັ້ນຜັກ ຂຸດຫຍັງ ເຮົາປູກຜັກອັນນັ້ນໄດ້. ແຕ່ວ່າ ໂດຍ ໄປຢຽບຈັກເຫິງໆດົນໆຫັ້ນນະ ມັນເຄືອງ ມັນສະເທືອນເນາະ. ແມ່ນ. ແລ້ວປັດຈຸບັນນີ້ນ້ອງຫຼ້າຢູ່ກັບໃຜຊະ? ຢູ່ນະ ແມ່ນ ຢູ່ຄົນດຽວ. ອາໄສຢູ່ຜູ້ດຽວ. ແມ່ນ. ຖ້າພໍ່ຖ້າແມ່ເດນ້ອງຫຼ້າ ສຳລັບຄົນທີ່ວ່າເພິ່ນຍັງບໍ່ທັນຮູ້ເນາະ. ໂດຍ ພໍ່ເຖົ້າແມ່ເຖົ້າເພິ່ນຢູ່ນີ້ ສ່ວນແມ່ນະເພິ່ນຢູ່ປາກເຊ ເພາະວ່ານະປະກັນດົນແລ້ວ. ໂດຍ ພໍ່ກັບແມ່ແຍກທາງກັນເນາະ. ແມ່ນ. ປັດຈຸບັນນີ້ນ້ອງຫຼ້າກະຢູ່ເຮືອນຄົນດຽວ ຫຼືວ່າ ແມ່ນ ຜູ້ດຽວຫັ້ນແຫຼະ? ຢູ່ເຮືອນຜູ້ດຽວ. ເຮືອນເຮົາກໍມີແບບໝູ່ມີຄູ່ຢູ່ບໍ່? ບ້ານໃກ້ເຮືອນຄຽງຫັ້ນນະ? ໂດຍ ມີ. ມີຢູ່. ຢູ່ແບບຄົນດຽວໂດດດ່ຽວເນາະ. ຢູ່ໄດ້ເປັນປີ ປີ 2 ປີແລ້ວວ່າຈັກ. ກໍຢູ່ຄົນດຽວຕະຫຼອດມາບໍ່? ແມ່ນ ຢູ່ຄົນດຽວຕະຫຼອດມາ. ກໍຢູ່ໄດ້ບໍ່ນ້ອງຫຼ້າ? ຢູ່ໄດ້. ບໍ່ໄດ້ຄິດຢ້ານຄິດຫຍັງເນາະ? ບໍ່. ເກັ່ງໄດ໋ນີ້. ກໍມີຄົນຖາມວ່າ ເປັນຫຍັງຄືຢູ່ຄົນດຽວປະມານນີ້ຫັ້ນນະ. ເຮົາກໍເລີຍວ່າ ເອົ້າ ກໍໄດ້ຢູ່ຄົນດຽວແລ້ວວ່າ ແມ່ພໍ່ກໍບໍ່ຢູ່ນຳແລ້ວ. ສ່ວນນ້ອງກໍຄືແບບທີ່ເຫັນນັ້ນແຫຼະ ທ່ຽວໄປທ່ຽວມາ ບາງທີກໍບໍ່ໄດ້ນອນ. ກໍເລີຍນອນນີ້ຄົນດຽວ. ເຂົາກໍເລີຍວ່າ ຖາມວ່າເປັນຫຍັງນອນຄົນດຽວນີ້ບໍ່ຢ້ານບໍ່ວະ? ບໍ່ ບໍ່ໄດ້ຢ້ານ ຢ້ານອີ່ຫຍັງ? ແຕ່ວ່າຄ່ຳມາກະກິນເຂົ້າກິນນ້ຳແລ້ວກະອັດປະຕູລັອກໄວ້. ແມ່ນໆ ຄືວ່າເກັ່ງແຫຼະເນາະ ແບບນ້ອງເພິ່ນອາໄສແບບຢູ່ຄົນດຽວໄດ້ຫັ້ນນະ. ໂດຍ ປົກກະຕິແລ້ວຫຼາຍຄົນເລີຍແຫຼະ ອາດຈະບໍ່ກ້າຢູ່ເນາະ ຢູ່ຄົນດຽວ ແຖມເປັນຜູ້ຍິງອີກເນາະນ້ອງລະ. ແມ່ນ. ອັນນີ້ກໍກິນເຂົ້າກິນນ້ຳແລ້ວ ປະມານຈັກໂມງນີ້ປິດປະຕູໜ້າຕ່າງເລີຍ? ນະ ກິນເຂົ້າແຕ່ເວັນປະມານ 5 ໂມງ 5 ໂມງແລງ. ອາບນ້ຳກິນເຂົ້າແລ້ວ ແລ້ວກະເຂົ້ານອນແລ້ວ. ໂດຍ. ເພາະວ່າເຮົາຄິດມາ ເຮົາແບບວ່າເຮົາຢ້ານຫັ້ນນະ ຂີ້ມ້າຂີ້ກ້າວຫຼາຍ. ແມ່ນ. ອອກມານັ່ງນອກກະບໍ່ກ້າເດ້ ເຮົາຢ້ານ. ເວລາແບບ ເຂົາລອຍຫຼັງມາບັດຕາຍ. ແມ່ນໆ ມັນໃກ້ແບບມັນມີປ່າຫຼາຍຫັ້ນນະເນາະ ທຸກຄົນ. ປ່າ ທາງເຮົາມັນມີປ່າ ແຕ່ວ່າເຮືອນທາງກາງກັບເຮືອນພາກພີ້ນະ ມັນບໍ່ມີປ່າ. ຢ້ານວ່າແບບກິນເຂົ້າຊຸມແຊວແບບໝູ່ເຮືອນໃກ້ໆກັນ ບໍ່ໄດ້ແບບຄ່ອຍກິນບໍ່? ບໍ່. ກະຢູ່ໃຜຢູ່ລາວບໍ່ນ້ອງລະ? ແມ່ນ ຢູ່ໃຜຢູ່ລາວ ບາງທີກະໄປຫຼິ້ນນຳກັນຢູ່ ບາງທີກະໄປຫຼິ້ນເຮືອນເພິ່ນ ເພິ່ນກະມາຫຼິ້ນເຮືອນເຮົາ ຫຼິ້ນແລ້ວກະເມືອ ໃຜເມືອລາວຫັ້ນນະ. ມັນສະຫງົບຫັ້ນນະ. ໂດຍ ຄັນໃຜມັກຢູ່ແບບວ່າງຽບໆ ແມ່ນເໝາະເລີຍເນາະ ມັນບໍ່ຄ່ອຍມີແບບຄົນຫຼາຍປະມານນີ້. ແມ່ນ. ແລະສົມມຸດຄົນທີ່ວ່າຊິເຂົ້າມາຄຸຍກັບເຮົານີ້ນະ ເພິ່ນຢາກມາຫຼິ້ນມາທ່ຽວ ຢາກມາຫາ ຢາກມາເຫັນຕົວຈິງຈັ່ງຊີ້ ນ້ອງຫຼ້າສະດວກບໍ່? ໂດຍ ສະດວກ. ເພາະວ່າເພິ່ນກໍຍັງບໍ່ເຄີຍຂ້າມໄປຝັ່ງນັ້ນຈັກເທື່ອແມ່ນບໍ່? ແມ່ນ. ອໍ ສົມມຸດວ່າເພິ່ນນັດໄປຫຼິ້ນຢູ່ຝັ່ງນັ້ນ ຢ່າງເຊັ່ນ ມຸກດາຫານຈັ່ງຊີ້ນະ ຄິດວ່າໄປ ຄິດວ່າຊິໄປບໍ່? ໄປ. ສົມມຸດເພິ່ນຊວນໄປ. ໂດຍ. ໄປໄດ້ເນາະ. ໄປກໍໄປ ໄປໄດ້. ເພາະວ່າບໍ່ເຄີຍໄປທ່ຽວໄທຈັກເທື່ອ. ບໍ່ໄດ້ເໝົາລົດຕິນ້ອງລະ? ບໍ່ ບໍ່ເຄີຍເໝົາ. ຄັນວ່າເພິ່ນຈະທັກມານີ້ ທັກມາທາງໃດ? ສະດວກແຈກໃຫ້ເພິ່ນເປັນເຟສບໍ່ ຫຼືວ່າລາຍ? ເອົາວັອດແອັບກໍໄດ້. ເອົາແອັບບໍ່? ໂດຍ. ລາຍນ້ອງຫຼ້າບໍ່ມີບໍ່? ລາຍມີ. ສ່ວນຫຼາຍນະແບບເພິ່ນຈະບໍ່ຄ່ອຍໄດ້ຫຼິ້ນວ່າຊັ້ນຊະ ວັອດແອັບເນາະ. ເປັນຄົນຝັ່ງໄທບໍ່ ຫຼືວ່າຢູ່ຕ່າງປະເທດຈັ່ງຊີ້ ເພິ່ນຈະຫຼິ້ນເປັນລາຍ ຫຼືວ່າເຟສຫຍັງ. ໂດຍ. ຄັນວັອດແອັບນີ້ແມ່ນໜຸ່ມລາວຄືກັນ ໜຸ່ມລາວທີ່ວ່າຢູ່ບ້ານໃກ້ເຮືອນຄຽງເຮົານີ້ນະ ຫຼິ້ນແອັບແບບນີ້ເນາະ. ອໍ. ຄືແຕ່ລະມື້ນີ້ນ້ອງຫຼ້າເຮັດຫຍັງແດ່ຊະ ແບບຢູ່ຄົນດຽວນີ້ນະ? ກິດຈະກຳປະຈຳວັນນີ້ເຮັດຫຍັງແດ່? ປູກຜັກ. ແບບເງິນໃຊ້ເງິນຈ່າຍນີ້ເດ ເຮົາເອົາມາຈາກໃສນ້ອງຫຼ້າ? ເຮົາຢູ່ຜູ້ດຽວ ແລະເຮົາບໍ່ໄດ້ໄປຫາເຮັດວຽກເຮັດງານທຳອີກ ແບບເຮົາເອົາເງິນໃຊ້ເງິນຈ່າຍມາແຕ່ທາງໃດນ້ອງຫຼ້າ? ເອົາເງິນໃຊ້. ແມ່ນ. ຫຼືວ່າບໍ່ໄດ້ໃຊ້ເລີຍຊຸມື້ນີ້? ກໍໃຊ້ຢູ່. ໃຊ້ຢູ່ບໍ່? ແມ່ນ ກໍມີທາງແມ່ຮັກເພິ່ນກໍຝາກມາຢູ່. ໂດຍ. ໂດຍ. ກໍພໍໄດ້ແບບ ຊິວ່າໄດ້ໃຊ້ຈ່າຍເນາະ. ແມ່ນ. ເພິ່ນອັນ ບາງທີກະຊື້ກິນ ເຮົາກະ ເຮົາໄດ້ເງິນມາ ເຮົາກະເອົາໄວ້ໃຊ້ຈ່າຍໃນຈຳເປັນ. ໂດຍ. ເວລາຄ່າໄຟມາ ຫຼືວ່າເພິ່ນມາເກັບປະກັນສັງຄົມ. ບາງທີກະເກັບຄ່າຫຍັງເກາະ ປກສ ຫຍັງບ້ານ ເປັນຄົນຊິມຫັ້ນນະ. ປກສ. ແມ່ນບໍ່? ເກັບຫັ້ນເກັບນີ້ຕາມບ້ານຫັ້ນແຫຼະເນາະ. ແມ່ນ ຄົນລະ 60 ປາຍພັນ ເຮົາກະຍື່ນໃຫ້ເພິ່ນ. ເພາະວ່າເຮົາອັນໄດ້ເຂົ້າເປັນລູກບ້ານເພິ່ນແລ້ວເດ້ ເພິ່ນກະໄດ້ເກັບ. ໂດຍ. ເດືອນໜຶ່ງນີ້ ຄ່າໃຊ້ຈ່າຍຫຼາຍບໍ່ນ້ອງລະ? ນັ້ນນະ. ສະເພາະນ້ອງຜູ້ດຽວນີ້ນະ. ກະຄ່າໄຟກະເດືອນໜຶ່ງກະ 80 ປາຍ ຫຼື 90 ເດືອນໜຶ່ງ. ຖ້າວ່າເຮົາໂປມ ຫຼືວ່າເຮົາຫົດຜັກຫັ້ນນະ ກະຊິຢູ່ແສນປາຍ. ຜັກນີ້ປູກແບບໄວ້ໄປຂາຍເລີຍບໍ່ ຫຼືວ່າເກັບກ່ຽວກິນເອງ? ເອົາຂາຍ. ເຮົາເກັບແລ້ວເຮົາກະເອົາໄປໃຫ້ເຂົາຢູ່ຕະຫຼາດຕິ. ໂອ້ ໂດຍ ໂດຍ. ພໍໄດ້ຢູ່ບໍ່ນ້ອງລະ? ພໍໄດ້ຢູ່. ຜັກບົ່ວມັນຊິຂາຍດີ ແລ້ວກໍມີຜັກອີ່ຫຍັງເກາະ ຜັກກາດຫໍ່. ອາຊີບ ແບບວ່າເຮັດເປັນອາຊີບເລີຍນະເນາະ ຊ່ວງນີ້ແມ່ນບໍ່? ແມ່ນ. ຂຸດເອງ ປູກເອງບໍ່? ແມ່ນ ປູກເອງ. ກະຫວ່ານໄວ້ ແລ້ວກະຂຸດຄະນານຜັກໄວ້ ແລ້ວກະເຮົາກະບົງ. ມື້ວານນີ້ກະບົງຜັກ. ຫາກະມາແຕ່ໂຮງໝໍ ມື້ວານນີ້ພານ້ອງໄປຜ່າໄສ້ຕິ່ງ. ນ້ອງກະເປັນໄສ້ຕິ່ງອີກ? ແມ່ນ. ປາໂຕ ນ້ອງແບບໃດ? ນ້ອງແທ້ໆນີ້ນ້ອງ? ແມ່ນ ນ້ອງແທ້ໆ. ກະມີ ກະຢູ່ນຳກັນສອງເອື້ອຍນ້ອງຫັ້ນແຫຼະ. ມີອັນ ອ້າຍເອື້ອຍນ້ອງເຈົ້ານີ້ມີຢູ່ສອງຄົນບໍ່? ແມ່ນ. ເຈົ້າແລະກະນ້ອງ. ແມ່ນ. ອີກຄົນໜຶ່ງ ຜູ້ຍິງຫຼືຜູ້ຊາຍເຈົ້າວ່າ? ຜູ້ຍິງ. ອາຍຸປະມານ? ອາຍຸ 16 ປີ. ໂອ້ ເຮັດແນວໃດພາເພິ່ນໄປຜ່າຕັດແຫຼະ? ເພິ່ນໄປຢູ່ໃສບັດນີ້? ເພິ່ນຕອນທຳອິດນະ ເພິ່ນເຮັດວຽກ ເພິ່ນເສີບອາຫານເດ້ ຢູ່ແຖວພຸ້ນ ແຖວຫຼັກ 6 ພຸ້ນ. ເສີບອາຫານແລ້ວບັດນີ້ເພິ່ນເຈັບທ້ອງ ເຈັບເບື້ອງຂວາຫັ້ນແຫຼະ ເຂົາກໍເລີຍວ່າ ຜ່າໄສ້ຕິ່ງບໍ່ ຫຼືວ່າ ນື້ວຖົງບີບໍ່ ປະມານນີ້ຫັ້ນນະ. ບັດນີ້ນະ ທາງນ້ອງເຂົາກໍເລີຍວ່າ ຜ່າບໍ່ ຫຼືວ່າບໍ່ຜ່າ ວ່າຢ້ານວ່າ. ມັນນະ ໂອ້ຍ ມັນເຈັບທ້ອງທຳມະດາບໍ່ວ່າ ເຮົາກໍເລີຍວ່າ ຖ້າວ່າເຈັບແຮງນະ ໄປກວດໂຮງໝໍວ່າ. ເລີຍວ່າຂີ່ລົດອອກມາແຕ່ເມືອງສິງແຫຼະ ໄປຮັບນ້ອງຢູ່ໂຮງງານ ຢູ່ຮ້ານອາຫານຫັ້ນແຫຼະ. ເຮົາກໍເອີ້ນໂຮງງານເນາະ. ບັດນີ້ໄປແລ້ວກໍເອົານ້ອງໄປກວດເລີຍວ່າ. ໂດຍ. ກວດແລ້ວເພິ່ນກໍເລີຍວ່າເປັນນື້ວຖົງບີ ເພິ່ນວ່າ. ບັດແລ້ວຜ່າອອກມາເປັນໄສ້ຕິ່ງ. ເອົ້າ. ມັນລີ້. ມັນຍັງແດງໆຢູ່. ແລະ ສຸດທ້າຍແລ້ວກໍໄດ້ຜ່າຕັດບັດນີ້. ແມ່ນ. ຄືແບບວ່າມັນເປັນຜູ້ໜຶ່ງກໍຄືແບບວ່າ ນ້ອງກໍຄືວ່າແບບສະໄຕລ໌ດຽວກັນເນາະ. ແມ່ນ. ໝາຍເຖິງແບບເລື່ອງໄສ້ຕິ່ງ ໄສ້ຕົງໄສ້ຕິ່ງນີ້ນະ. ແມ່ນ ເຂົາວ່າ ເຮົາກັບນ້ອງເຮົານະຄືກັນວ່າ. ຫາກທາງຈອມພຽງເອງກໍຍັງບໍ່ເຄີຍເຫັນຕົວຈິງນ້ອງເພິ່ນເນາະ ຫຼືວ່າເຄີຍເຫັນບໍ່ ບໍ່ຈື່. ເຄີຍເຫັນບໍ່ເອື້ອຍ ເຄີຍເຫັນນ້ອງເຈົ້າບໍ່? ບໍ່ເຄີຍ. ໂດຍ ແລ້ວບັດນີ້ຕ້ອງໄດ້ໄປດູແລເພິ່ນບໍ່ ຫຼືວ່າຢູ່ເຮືອນຄົນລະບ່ອນກັນແລ້ວ? ຢູ່ເຮືອນຄົນລະບ່ອນ ແມ່ເຖົ້າເພິ່ນເບິ່ງເອງ. ມີແຕ່ເຮົາກະເຮັດວຽກເຮົາເອງ. ພຸ້ນແຫຼະ ເຮົາກະຢູ່ເຮືອນຕ່າງ. ຢູ່ເຮືອນຕ່າງກະດຸໝັ່ນຫັ້ນແຫຼ້ວ ເຮົາກະຫາເຮັດວຽກ ຫຼືວ່າເຮົາໄປເຮັດວຽກໂຮງງານກະເຮັດວຽກບໍ່ໄດ້ຫັ້ນນະ ກະເຮັດຂຸດໜານຜັກ ປູກຜັກໃນສວນ ຖ້າບໍ່ເຮັດບໍ່ຫາກະບໍ່ມີກິນຫັ້ນແຫຼະ. ໃຈກໍຢາກໄປເຮັດຢູ່ ແຕ່ມັນເຮັດບໍ່ໄດ້ເນາະ. ແມ່ນ. ຄັນວ່າຮ່າງກາຍນ້ອງເພິ່ນໄຫວນີ້ ເພິ່ນຄືຊິບໍ່ຢູ່ແບບນີ້ນະເບິ່ງ. ມັນດົນແລ້ວ. ແຕ່ວ່າຊົງຊິເຮັດໄດ້ຫັ້ນແຫຼະ ແຕ່ວ່າເຮົາເຮັດວຽກອື່ນ. ຢຽບຈັກນີ້ຢຽບບໍ່ໄດ້ອີ່ຫຼີ. ແບບສົມມຸດວ່າມີວຽກງານຢູ່ໄທປະມານນີ້ນະ ແບບບໍ່ຄິດຢາກໄປເຮັດບໍ່ນ້ອງຫຼ້າ? ຢູ່ໄກໆນະ. ໂດຍ ຄິດຢາກໄປ. ມີບັດມີເບີຮຽບຮ້ອຍບໍ່ຕອນນີ້? ແມ່ນ ບັດແລ້ວຮຽບຮ້ອຍ. ໂອ້ ເຮັດແລ້ວແລ້ວ. ທຳອິດນະ ມື້ນະມີບັດ ແຕ່ວ່າຊິໄປໄທກໍບໍ່ໄດ້ໄປເດ້. ຕອນນີ້ນີ້ຄິດຢາກໄປແລ້ວບໍ່ຕອນນີ້? ຄິດຢາກໄປ. ໂດຍ. ຖ້າມີໂອກາດໄດ້ໄປ. ສົມມຸດວ່າມີຄູ່ມີຄີງນີ້ ແບບເຮົາເລືອກເອງເລີຍບໍ່ ຫຼືວ່າແບບຕ້ອງຖາມ ຫຼືວ່າປຶກສາໃຜບໍ່? ສົມມຸດວ່າເຮົາຈະເລືອກເອົາຄົນໃດຄົນໜຶ່ງມາເປັນແບບສາມີຂອງເຮົາຈັ່ງຊີ້ນະ ຖາມໂຕເອງບໍ່ ຫຼືວ່າມີທີ່ປຶກສາຢູ່? ວ່າຄວນເລືອກບໍ່ຄົນນີ້ ຫຼືວ່າບໍ່ ແນວໃດຫັ້ນນະ? ສົມມຸດວ່າເຈົ້າມັກເຂົາຈັ່ງຊີ້ນະ ຈະແບບຕັດສິນໃຈເອງເລີຍບໍ່ ຫຼືວ່າມີທີ່ປຶກສາ ຫຼືວ່າທີ່ຖາມອີກ ວ່າຄວນເອົາຫຼືບໍ່ເອົາຈັ່ງຊີ້? ເພາະວ່ານ້ອງຢູ່ ຊິວ່າໃນໂຕຄົນດຽວເນາະ. ແມ່ນ ເຮົາຢູ່ໂຕ ຫຼືວ່າຖາມແມ່ເຖົ້າບໍ່? ຖາມແມ່ເຖົ້າ. ຫຼືວ່າຕັດສິນໃຈເອງເລີຍ ສົມມຸດວ່າ? ຖາມແມ່ເຖົ້າແດ່ ເຮົາກໍຕັດສິນໃຈເອງແດ່ ກໍແນວໃດເນາະ. ແລ້ວຄົນທີ່ຊິເຂົ້າມານີ້ ນ້ອງຫຼ້າຢາກໄດ້ຄົນນິໄສແບບໃດ? ເອົາຕົງໆເນາະ ເລື່ອງນິໄສຂອງເພິ່ນນີ້ນະ. ນິໄສນະ. ມັກຄົນແບບໃດ ນິໄສໃຈຄໍເພິ່ນ? ໃຈຮ້ອນບໍ່ ຫຼືວ່າແບບໃດ? ເຄີຍຄົບ ນ້ອງຫຼ້າເອງກໍເຄີຍຄົບແບບຜູ້ບ່າວມາແລ້ວເນາະ ໜ້າຊິຮູ້ຈັກວ່າມັກນິໄສແບບໃດ ບໍ່ມັກນິໄສແບບໃດ ປະມານນີ້ຫັ້ນນະ. ໂດຍ. ມັກເອົາຄົນແບບວ່າໃຈເຢັນໆແດ່. ໃຈຮ້ອນຫຼາຍກະ ໃຈຮ້ອນຄືນ້ຳລວກໄກ່ກໍບໍ່ໄດ້ເດ້. ໂດຍ ມັກຄົນໃຈເຢັນເນາະ. ໂດຍ. ມັກຢູ່ບໍ່ຊະ ແບບເພິ່ນໂທມາດຸ ໂທມາເລື້ອຍຈັ່ງຊີ້ນະ? ນະ ໂດຍ ມັກ. ກໍໄດ້ຢູ່ເນາະ. ໂດຍ ໄດ້ ແບບໃດກໍໄດ້ໝົດ. ຄັນເພິ່ນແບບໄປຫຼິ້ນໄປທ່ຽວຫຍັງປະມານນີ້ກໍບໍ່ໄດ້ຕິບໍ່? ບໍ່. ມີໜວດມີເຄົາບໍ່? ສູບຢາ ຮັບໄດ້ເບິດບໍ່? ໂດຍ ຮັບໄດ້ໝົດ. ບາດສ່ວນໂຕນ້ອງເອງນີ້ເປັນຄົນນິໄສປະມານໃດ? ເວົ້າໃຫ້ FC ຟັງແດ່. ນິໄສໃຈຄໍນ້ອງເປັນຄົນແບບໃດ? ເຮົານະແບບ ຈັ່ງຊີ້ ໃຈຮ້ອນບໍ່ ຫຼືໃຈເຢັນເຈົ້າ? ເຮົານະເປັນຄົນໃຈເຢັນ. ໃຈເຢັນແຫຼະ ຄືແບບໝູ່ຊວນໄປນັ້ນໄປນີ້ຫັ້ນແຫຼະ ນັດຫຍັງເກາະ ໝູ່ນັດ 8 ໂມງ ມາໄວໆເດີ ມາໄວໆເດີ ໂອເຄວ່າ ກຳລັງຊິໄປ ຢູ່ໃສຕອນນີ້ ຂັບລົດຢູ່ ທີ່ແທ້ຍັງຢູ່ເຮືອນຢູ່. ໝູ່ນັດ 8 ໂມງ ໄປ 9 ໂມງ ນັ້ນແຫຼະ ອັນນັ້ນແຫຼະຄົນໃຈເຢັນ. ຄືຊິເຢັນແຮງ. ຖ້າຄົນໃຈຮ້ອນນະ ໂອ້ຍ ໄວໆ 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 ແລ້ວແຫຼະ. ໂດຍ ທາງເຈົ້າເອງກໍມັກໄປຫຼິ້ນໄປທ່ຽວຢູ່ບໍ່? ນະ ແມ່ນ. ບໍ່ ມີແຕ່ມັກເຂົ້າວັດ ເວລາວັນສິນວັນພະນີ້ເຮົາກໍໄປ. ໂອ້ ນີ້ບໍ່ເຄີຍໄປຫຼິ້ນໄປທ່ຽວກາງຄືນ. ປາຕົງປາຕີ້ນຳໝູ່ ບໍ່ໄດ້ໄປບໍ່? ແຕ່ກ່ອນນະຍອມຮັບວ່າໄປ ແຕ່ດຽວນີ້ບໍ່ໄດ້ໄປ. ເປັນຍ້ອນວ່າແບບຜ່າຕັດໄສ້ຕິ່ງມາບໍ່ ຫຼືວ່າແນວໃດ? ບໍ່ ຕັ້ງແຕ່ດົນແລ້ວ. ແຕ່ກ່ອນນະມີໝູ່ຫຼາຍ ໝູ່ແຖວໂຮງຮຽນເດ້ ເພິ່ນຊວນໄປ ໄປປາຕີ້ໄປຫຍັງບໍ່. ສະແດງວ່າກໍແບບ ກໍກິນເຫຼົ້າກິນເບຍໄດ້ເນາະ? ໂດຍ. ບໍ່ໄດ້ມີໂລກປະຈຳໂຕບໍ່ຕອນນີ້? ບໍ່ ບໍ່ມີ. ໂດຍ ແຂງແຮງປົກກະຕິເນາະ. ໂດຍ. ນ້ອງຫຼ້ານ້ຳໜັກປະມານເທົ່າໃດນີ້? ນ້ຳໜັກນະ 42. ຮະ ເຄີຍມີນ້ຳມີນວນກວ່ານີ້ຢູ່ບໍ່? ໝາຍເຖິງເຄີຍອວບກວ່ານີ້ບໍ່? ບໍ່ ເຮົາກໍ ແຕ່ວ່າຕອນນີ້ນີ້ກໍໄຄກວ່າເກົ່າ. ສະແດງວ່າຕະກີ້ຫັ້ນນ້ຳໜັກຫຼຸດນີ້ອີກ. ໂອ້ ແຕ່ເກົ່າຫາ 38 39. ໂອ້ ໂທ້ ແລ້ວກໍເລີ່ມມີແລ້ວ ແຕ່ກ່ອນນະອາຍຸ 16 17 ປີບໍ ສ່ຳນັ້ນແຫຼະ. ອັນນີ້ເຮົາເພິ່ນຫາກໍ 18 ປີເດ້. ໂດຍ. ເດືອນ 5 ເນາະ ກາຍມາແລ້ວເດ້. ໂດຍ. ຈະໄດ້ກໍເດືອນ 5 ອີກ. ນ້ຳໜັກ 42 ສູງປະມານເທົ່າໃດ? ສູງ 160. ໂອ້ ສູງໄດ໋ນີ້ເນາະ ໂຕສູງພໍສົມຄວນ ແຕ່ກໍຄືວ່າຫັ້ນແຫຼະ ນ້ອງເພິ່ນເຮັດວຽກເຮັດຫຍັງເນາະ ມັນກໍເລີຍຜອມເມື່ອກ່ອນ. ອັນນີ້ຖືວ່າມີນ້ຳມີນວນແລ້ວເພິ່ນວ່າ. ໂອ້ ເຮົາຕອນນັ້ນເນາະ ບໍ່ໄດ້ຢູ່ບໍ່ໄດ້ເຊົາໄດ້ເຮັດວຽກ. ບາງທີກໍໄປຫາໜໍ່ໝໍ້ໜໍ່ໄມ້ໃນທາງປ່າເດ້ ໄປຫາຂາຍ. ປັດຈຸບັນນີ້ກໍຍັງຫາບໍ່? ສົມມຸດວ່າຮອດຍາມໜໍ່ໝອກໜໍ່ໄມ້ ຮອດຍາມໜໍ່ໄມ້ນີ້ກໍໄປເດ້. ໂອ້ ແຕ່ຍາມນີ້ນະຂາຍບໍ່ດີ ຫຼືວ່າຂາຍບໍ່ໄດ້. ຂາຍຫຍັງ ໜໍ່ໄມ້ນະ? ແມ່ນ ໜໍ່ໄມ້ນະ ເພາະວ່າຜູ້ບາງຄົນເຂົາປູກເຕັມສວນນະ. ໂອ້ ແບບວ່າຊິວ່າແນວມັນພັດທະນາເນາະ. ແມ່ນ ພັດທະນາ ເຂົາຢາກກິນໜໍ່ໄມ້ອີ່ຫຍັງ ເຂົາກໍເອົາໃນສວນເຂົາເອງ. ເອົາ ຜູ້ຊິຫາໄປຂອກໄປຂາຍນີ້ກໍຢາກຍາກບາດນີ້ເນາະ. ແມ່ນ ຍາກ. ແຕ່ວ່າຜັກບໍ ຫຼືວ່າຜັກບົ່ວ ຜັກຫຍັງນີ້ນະ ໄດ້ຂາຍເດ້. ຖ້າໜໍ່ໄມ້ນີ້ເຂົາມີແລ້ວເຕັມສວນ. ໂອ້ ເຂົາປູກເດ້ ພວກຄົນລວຍເນາະ ເຂົາໄປຊື້ດິນຊື້ຫຍັງຫັ້ນນະ ເຂົາປູກເຕັມ. ກໍເຄີຍເຫັນຢູ່. ກໍເຄີຍຜ່ານມາເບິດແລ້ວເນາະ ທາງນ້ອງຫຼ້າເພິ່ນ ເລື່ອງແບບຊິວ່າໄດ້ຫາແນວຢູ່ແນວກິນມາຂາຍກໍເຄີຍແລ້ວ. ໂດຍ ເຄີຍ ເຄີຍໄປຂາຍເຄື່ອງຂາຍຫຍັງ. ໂອ້ ແຕ່ກ່ອນນະໄປເສີບກາເຟ ໄປສົ່ງກາເຟ ຢູ່ນຳຫວຽດເດ້ ໂອ້ ຫຼາຍເດືອນເຕີບຫັ້ນນະ. ລະຫວ່າງຕັດຫຍິບກັບໄປເຮັດວຽກນຳຫວຽດນະ ເຮັດວຽກນຳຫວຽດນະຫຼາຍກວ່າ. ແລະຕອນນີ້ຄັນວ່າມີແບບ ມີຄົນແບບວ່າເພິ່ນມັກເພິ່ນຮັກເຮົາເນາະ ນ້ອງຢູ່ໂຕຄົນດຽວຈັ່ງຊີ້ ສົມມຸດວ່າເພິ່ນຢາກແຕ່ງຢາກຂໍເອົາໄປຢູ່ນຳຈັ່ງຊີ້ ຄິດວ່າຊິໄປຢູ່ນຳເພິ່ນໄດ້ບໍ່ນ້ອງຫຼ້າ? ໂດຍ ໄດ້. ກະປະທາງນີ້ແລ້ວກໍໄປໂລດເນາະ. ແມ່ນ. ເພາະວ່າເພິ່ນໂຕຄົນດຽວມັນກະງ່າຍເນາະ. ແມ່ນ ງ່າຍ. ເຮົາມີພາລະນີ້ກະນັ້ນແຫຼະ ເຮົາກໍຊົງຊິໄປໃສບໍ່ໄດ້. ອັນນີ້ເປັນເຮົາໂຕຄົນດຽວ ເຮົາໄປໃສມັນກໍງ່າຍ. ຄິດວ່າໃຊ້ເວລາດົນບໍ່ ຈັ່ງຊິຕັດສິນໃຈແບບເລືອກຄົນໃດຄົນໜຶ່ງມາເປັນແຟນ? ນະ ດົນບໍ່ດົນ ຄືວ່າແບບ ຖ້າວ່າເພິ່ນຮັກເຮົາ ຫຼືວ່າເພິ່ນຈິງໃຈກັບເຮົາ ເຮົາບໍ່ຖ້າເລືອກ. ໂອ້ ຄ ຄັນເພິ່ນຮັກເພິ່ນຫຍັງເຮົາ ແລ້ວກໍແບບພ້ອມດູແລເຮົາ ແລ້ວກໍທາງເຮົາກໍແມ່ນຕົກລົງໂອເຄແລ້ວ ສ່ຳນັ້ນ. ແມ່ນ ຖ້າເພິ່ນພ້ອມທີ່ຈະສ້າງຄອບຄົວໄປນຳກັນກໍໄດ້. ເຖິງວ່າເພິ່ນຈະເປັນພໍ່ຮ້າງພໍ່ໝ້າຍ ທາງເຈົ້າກໍບໍ່ຕິບໍ? ບໍ່. ເຂົ້າມາປຶບນີ້ ແບບວ່າເພິ່ນຕ້ອງເຮັດປະມານໃດ ເຈົ້າຈັ່ງຊິໝັ້ນໃຈວ່າ ເພິ່ນຮັກເຮົາຄົນນີ້? ນະ ຖ້າວ່າເພິ່ນແບບ ຖ້າວ່າຊິຄົບກັນຫັ້ນນະ. ແມ່ນ. ເຮົາຕ້ອງຄຸຍກັນ ຄຸຍກັນໄປກ່ອນ. ຖ້າໄດ້ຮູ້ຈັກນິໄສໃຈຄໍກັນແຫຼະ. ກໍຄ່ອຍໄດ້ແບບວ່າເວົ້າເລື່ອງ ຊິວ່າໃນເລື່ອງອະນາຄົດເນາະ. ໂດຍ ແມ່ນ. ແມ່ນ ທຳອິດກໍຕ້ອງແບບຄຸຍກັນກ່ອນຫັ້ນແຫຼະ ຄືນ້ອງເພິ່ນວ່າ ບາງທີນິໄສໃຈຄໍມັນບໍ່ຕົງກັນ ກໍໄປກັນບໍ່ໄດ້ເນາະ ໄປກັນບໍ່ລອດ. ແມ່ນ. ເຈົ້າໃຈຮ້ອນ ຂ້ອຍໃຈເຢັນ ມັນກໍຕ້ອງຄ່ອຍປັບເຂົ້າຫາກັນ. ໂດຍ. ໂດຍ ສຸດທ້າຍນີ້ກໍທາງນ້ອງເມມີຫຍັງຢາກຝາກເຖິງແບບໜຸ່ມໆ ທີ່ວ່າເພິ່ນຊິເຂົ້າມາຄຸຍນຳເຮົາບໍ່ ນັບຕັ້ງແຕ່ມື້ນີ້ເນາະເປັນຕົ້ນໄປ? ມີຄວາມໃນໃຈຢາກເວົ້າບໍ່ ຫຼືວ່າບໍ່ມີ? ທາງນ້ອງກໍຈັກຊິວ່າ ເວົ້າບໍ່ຄ່ອຍອັນນັ້ນ. ຫາກເວລາເພິ່ນທັກມານີ້ ນ້ອງກໍຊິເວົ້າຫຼາຍນຳເພິ່ນຢູ່ຕິນ້ອງລະ? ເວົ້າຫຼາຍເດ້ ຕອນທຳອິດກະແບບອາຍໆໜ້ອຍໜຶ່ງ ແຕ່ວ່າຖ້າໄດ້ຄຸຍ ຖ້າໄດ້ສະໜິດກັນແລ້ວກະ ໂອ້ ກະຄຸຍ ກະເວົ້າຫຼາຍ. ເອີ ໄຄຢູ່. ແຕ່ຖ້າວ່າເຮົາເວົ້າຫຼາຍນີ້ ຢ້ານເພິ່ນຊິບໍ່ເບື່ອເຮົາບໍ່? ບໍ່ເບື່ອດອກເນາະ. ໂດຍ. ເອີ ເພິ່ນແຮ່ງຢາກທຳຄວາມຮູ້ຈັກກັບນ້ອງແຫຼະເນາະ ຢາກຮູ້ຕົວຕົນຂອງນ້ອງວ່າຊັ້ນຊະ. ໂດຍ. ອັນນີ້ກໍຊິອາຍແດ່ ເພາະວ່າດົນໆອອກກ້ອງເທື່ອໜຶ່ງເນາະ. ແມ່ນ. ໂອເຄ ສຳລັບຄລິບນີ້ກໍຊິໂອ້ລົມກັບນ້ອງເພິ່ນປະມານນີ້ກ່ອນເນາະ ແລ້ວກະທາງສາວບຸນປຽງກໍຊິໄດ້ເອົາເງິນໄວ້ໃຫ້ນ້ອງເພິ່ນເຕີມບັດ 100,000 ກີບເນາະ. ໂດຍ. ເປັນເງິນຈາກຜູ້ໃຫຍ່ໃຈດີເນາະ ທີ່ວ່າເພິ່ນສະໜັບສະໜູນທາງຊ່ອງຢູທູບເອື້ອຍເນາະ. ໂດຍ. ເພິ່ນຝາກມາໃຫ້ສາວໆ ຫຼືວ່າສາວໂສດທີ່ວ່າເປີດໃຈນຳຊ່ອງເອື້ອຍຫັ້ນແຫຼະ ຄົນລະ 100,000 ອັນນັ້ນລະ. ໂດຍ ຂອບໃຈ. ເຫັນຢູ່ບໍ່ ແມ່ນເສື້ອຂ້ອຍບັງເບິດແລ້ວບໍ່? ໂອເຄ ສຳລັບຄລິບນີ້ທາງສາວບຸນປຽງ ແລະກະນ້ອງເພິ່ນຈະໄດ້ຂໍໂຕຈົບໄວ້ກ່ອນເດີ. ສະບາຍດີ. ໂດຍ ສະບາຍດີ.